ໃນສັງຄົມປັດຈຸບັນນີ້ ຫຼາຍໆຄົນນັ້ນກໍຄົງຈະເຮັດທຸລະກິດອອນລາຍເນາະ ຫຼືວ່ານຳໃຊ້ແຟນເພຈໃນການຂາຍສິນຄ້າ ຫຼືວ່ານຳໃຊ້ແຟນເພຈເພື່ອສ້າງແບຣນດິງ ຫຼືວ່າສ້າງແບຣນດິງຂອງສິນຄ້າ, ສ້າງແບຣນດິງຂອງຕົວເອງ ເພື່ອເປັນພາບລັກທີ່ດີໃນການປະກອບທຸລະກິດ. ແຕ່ສາມຢ່າງທີ່ເຈົ້າຕ້ອງຮູ້ໃນການຂາຍສິນຄ້າ ເພື່ອໃຫ້ໄດ້ຂາຍດີ, ເພື່ອໃຫ້ມີຍອດຂາຍປັງໆ, ເພື່ອໃຫ້ມີຍອດຂາຍທີ່ເຕີບໂຕໄດ້. ຢ່າງທີໜຶ່ງທີ່ເຈົ້າຕ້ອງຮູ້ຄື ສິນຄ້າທີ່ເຈົ້ານຳເອົາມາຂາຍນັ້ນ ມັນສາມາດຕອບໂຈດໃຫ້ກັບກຸ່ມຄົນໃດແດ່. ມັນບໍ່ມີດອກສິນຄ້າທີ່ນຳເຂົ້າມາຂາຍແລ້ວ ມັນສາມາດຕອບໂຈດໄດ້ຄົນທຸກເພດທຸກໄວທີ່ຢູ່ໃນສັງຄົມ, ຄົນທຸກເພດທຸກໄວທີ່ຢູ່ໃນໂລກອອນລາຍ. ບາງຄົນນັ້ນຂາຍກ່ຽວກັບຢາແຕ້ມສິວ. ຢາແຕ້ມສິວນີ້ອາດຈະເໝາະສຳລັບຄົນທີ່ມີອາຍຸປະມານ 10 16 17 ກໍເລີ່ມເປັນສິວລະເນາະ ຫຼືວ່າຄົນທີ່ເລີ່ມເປັນບ່າວຂຶ້ນໃໝ່ ຫຼືເປັນສາວຂຶ້ນໃໝ່ ຫາອາຍຸປະມານ 35 ຫຼືວ່າ 30 ກວ່າປີທີ່ຍັງເປັນສິວຢູ່. ແຕ່ວ່າບາງຄົນນັ້ນ ເວລາທີ່ຂາຍສິນຄ້າປະເພດນີ້ ຍິງໂຄສະນາໄປ ຫຼືເຮັດການຕະຫຼາດອອກໄປ ໄປຫາກຸ່ມຄົນທຸກໆກຸ່ມຄົນ, ຍິງໂຄສະນາ ຫຼືວ່າຍິງແອັດໂຄສະນານັ້ນໄປຫາກຸ່ມຄົນທີ່ມີອາຍຸ 18 ປີ ຫາ 65 ປີ. ສະນັ້ນໂຄສະນາທີ່ເຈົ້າສະແດງຕໍ່ກຸ່ມຄົນເຫຼົ່ານັ້ນ ມັນອາດຈະກວ້າງເກີນໄປ, ເຮັດໃຫ້ໂຄສະນາຂອງເຈົ້ານັ້ນບໍ່ໄດ້ມາດຕະຖານ, ເຮັດໃຫ້ໂຄສະນາຂອງເຈົ້ານັ້ນບໍ່ຕອບໂຈດສຳລັບກຸ່ມຄົນທີ່ເປັນກຸ່ມລູກຄ້າຂອງເຈົ້າ. ສະນັ້ນເນາະ ຢ່າງທີໜຶ່ງນີ້ຄືການຂາຍສິນຄ້າເພື່ອໃຫ້ຕົງກຸ່ມເປົ້າໝາຍ, ຂາຍສິນຄ້າເພື່ອຕອບໂຈດບັນຫາຂອງເຂົາຢ່າງແທ້ຈິງ. ຢ່າງທີສອງ, ສິ່ງທີ່ຈະເຮັດໃຫ້ລູກຄ້າຕັດສິນໃຈຊື້ສິນຄ້າຈາກເຈົ້ານັ້ນ ມັນເກີດມາຈາກຫຼາຍປັດໄຈ ຄື ໜຶ່ງ ພາບລັກທຸລະກິດຂອງເຈົ້ານັ້ນດີຫຼາຍນ້ອຍສ່ຳໃດ. ຖ້າມື້ນີ້ເຈົ້າກາຍເປັນຕົວແທນຈຳໜ່າຍຈາກແບຣນໃດແບຣນໜຶ່ງຂອງສິນຄ້າທີ່ນຳມາຈາກປະເທດໄທ ຫຼືສິນຄ້າທີ່ຢູ່ໃນປະເທດລາວກໍຕາມ, ແຕ່ເຈົ້າຕ້ອງເບິ່ງວ່າສິນຄ້າຕົວນັ້ນມັນເປັນສິນຄ້າທີ່ສາມາດຕອບໂຈດເຂົາໄດ້ບໍ່, ສາມາດເປັນທີ່ຕ້ອງການຂອງສັງຄົມບໍ່, ຫຼືວ່າສິນຄ້າຕົວນັ້ນມັນສາມາດທີ່ຈະຊ່ວຍເຫຼືອ ຫຼືວ່າແກ້ໄຂບັນຫາໃຫ້ກັບຄົນໃນສັງຄົມທີ່ເຂົາຕ້ອງການຫຼືບໍ່. ໂອເຄ, ຖ້າສິນຄ້າຕົວນັ້ນມັນສາມາດຊ່ວຍເຫຼືອເຂົາໄດ້, ມັນສາມາດແກ້ໄຂບັນຫາໃຫ້ເຂົາໄດ້, ເຈົ້າກໍສາມາດເປັນຕົວແທນ ຫຼືວ່ານຳເອົາສິນຄ້າເຫຼົ່ານັ້ນມາຂາຍໃນໂລກອອນລາຍໄດ້. ບາງຄົນເນາະ ເຫັນເຂົາເຈົ້າຂາຍດິບຂາຍດີ ແລ້ວເອົາມາຂະຫຍາຍການຕະຫຼາດຕໍ່, ເອົາມາເຮັດການຕະຫຼາດຕໍ່, ມາສ້າງແຟນເພຈຕໍ່ ຫຼືມາຍິງໂຄສະນາຕໍ່, ແຕ່ຜົນປາກົດວ່າຍອດຂາຍທີ່ເຮັດໄປນັ້ນມັນບໍ່ມີ. ເພາະຫຍັງເຈົ້າຮູ້ບໍ່? ເພາະພາບລັກທຸລະກິດຂອງເຈົ້າມັນບໍ່ດີ. ຄົນທີ່ຢູ່ຕ່າງແຂວງເຂົາຈະສັ່ງເຄື່ອງຈາກແຟນເພຈຂອງເຈົ້າ ຫຼືຄົນທີ່ຢູ່ຕ່າງແຂວງເຂົາຈະສັ່ງສິນຄ້ານຳເຈົ້ານັ້ນ ເຂົາບໍ່ມີຄວາມເຊື່ອໝັ້ນໃນແບຣນຂອງເຈົ້າ, ເຂົາບໍ່ມີຄວາມເຊື່ອໝັ້ນໃນແຟນເພຈຂອງເຈົ້າ. ຄວາມເຊື່ອໝັ້ນນັ້ນມັນເກີດມາຈາກຫຼາຍສິ່ງຫຼາຍຢ່າງ ເຊັ່ນວ່າຍອດໄລແຟນເພຈຂອງເຈົ້າຫຼາຍບໍ່, ຍອດຣີວິວການສັ່ງຊື້ຂອງເຈົ້າຫຼາຍບໍ່, ຄອນເທັນທີ່ເຈົ້າປ່ອຍອອກໄປນັ້ນມັນດຶງດູດໃຈໃຫ້ຄົນເຂົ້າມາຊື້ສິນຄ້ານຳເຈົ້າຫຼາຍແລ້ວບໍ່, ແລະທີ່ສຳຄັນຄື ເຈົ້າຂອງຮ້ານ ຫຼືວ່າເຈົ້າຂອງແຟນເພຈນັ້ນ ເປັນທີ່ຮູ້ຈັກຂອງລູກຄ້າທີ່ຢູ່ໃນແຟນເພຈຂອງເຈົ້າແລ້ວຫຼືບໍ່? ຖ້າຫາກວ່າກຸ່ມເປົ້າໝາຍຂອງເຈົ້າທີ່ເຂົາເຂົ້າມາເບິ່ງແຟນເພຈເຈົ້າແລ້ວ ແຕ່ບໍ່ມີຍອດສັ່ງຊື້ນັ້ນ ມັນອາດຈະເກີດມາຈາກພາບລັກຂອງທຸລະກິດຂອງເຈົ້ານັ້ນບໍ່ເດັ່ນພໍ, ບໍ່ມີຄວາມໝັ້ນໃຈພໍທີ່ຈະເຮັດໃຫ້ເຂົາເຈົ້າຕັດສິນໃຈຊື້ສິນຄ້າຈາກແຟນເພຈຂອງເຈົ້າ. ຢ່າງທີສາມ ຄືການຍິງໂຄສະນາໃຫ້ຕົງຈຸດ ແລະ ຕົງກຸ່ມເປົ້າໝາຍຂອງເຈົ້າ. ອັນທີໜຶ່ງທີ່ເຈົ້າຕ້ອງຍິງໂຄສະນາໃຫ້ຄົນຮູ້ຈັກກ່ອນກໍຄື ແຟນເພຈຂອງເຈົ້ານັ້ນເມື່ອສ້າງຂຶ້ນມາແລ້ວ ຄົນກົດໄລອາດຈະມີໜຶ່ງຄົນ ສອງຄົນ ຫຼືອາດຈະສາມຄົນເນາະ, ອາດຈະເປັນພື້ນຖານທີ່ເວລາທີ່ເຈົ້າສ້າງແຟນເພຈຂຶ້ນມາໃໝ່ໆ. ບາງຄົນສ້າງແຟນເພຈຂຶ້ນມາແລ້ວ ຍິງໂຄສະນາເພື່ອສ້າງຍອດຂາຍເລີຍ. ອັນນີ້ມັນເປັນສິ່ງໜຶ່ງທີ່ເປັນສິ່ງທີ່ຜິດພາດທີ່ສຸດສຳລັບຄົນເຮັດການຕະຫຼາດອອນລາຍໃນຍຸກປັດຈຸບັນນີ້. ເປັນສິ່ງໜຶ່ງທີ່ຫຼາຍໆຄົນນັ້ນຄິດວ່າເປີດເພຈຂຶ້ນມາແລ້ວຍິງໂຄສະນາຫຼາຍໆໂລດ ເພື່ອສ້າງຍອດຂາຍ, ເພື່ອສ້າງກຸ່ມທຸລະກິດຕ່າງໆ ເພື່ອໃຫ້ເຂົາສາມາດຕັດສິນໃຈຊື້ສິນຄ້າຈາກເຈົ້າ. ອັນນີ້ເປັນສິ່ງໜຶ່ງທີ່ຫຼາຍຄົນເຂົ້າໃຈຜິດ. ສະນັ້ນເນາະ ສິ່ງທີ່ຖືກຕ້ອງທີ່ສຸດຄື ເວລາທີ່ເຈົ້າເປີດເພຈມາໃໝ່ໆແລ້ວ ເຈົ້າຕ້ອງບູສເພຈໃຫ້ຄົນນັ້ນເຂົ້າມາກົດໄລແຟນເພຈຂອງເຈົ້ານັ້ນໃຫ້ຫຼາຍຂຶ້ນ, ໃຫ້ມັນມີຍອດກົດໄລຫຼາຍຂຶ້ນ, ໃຫ້ມັນມີຄົນຕິດຕາມເຈົ້າຫຼາຍຂຶ້ນ. ຄອນເທັນທີ່ເຈົ້າປ່ອຍອອກໄປນັ້ນຕ້ອງເປັນຄອນເທັນທີ່ດີ, ຕ້ອງເປັນຄອນເທັນທີ່ມີຄຸນນະພາບ, ສ້າງຣີວິວຈາກລູກຄ້າທີ່ສັ່ງຊື້, ສ້າງຣີວິວຈາກຄົນທີ່ຊົມໃຊ້ສິນຄ້າແລ້ວມັນເກີດຜົນດີຕໍ່ລູກຄ້າ, ສ້າງຣີວິວທີ່ລູກຄ້າໂອນເງິນມາລົງແຟນເພຈ, ຕັ້ງຣີວິວທີ່ຝາກເຄື່ອງໃຫ້ລູກຄ້າຕ່າງແຂວງເອົາມາລົງແຟນເພຈ. ຖ້າຫາກວ່າພາບລັກທຸລະກິດ ແລະ ການຍິງໂຄສະນາຢ່າງຖືກຕ້ອງນັ້ນ, ມັນຈະເປັນສ່ວນໜຶ່ງທີ່ເຮັດໃຫ້ພາບລັກທຸລະກິດຂອງເຈົ້ານັ້ນຂະຫຍາຍໂຕ ແລະ ເຕີບໂຕຢ່າງແນ່ນອນ. ສາມຢ່າງນີ້ເປັນສິ່ງທີ່ສຳຄັນໃນການປະກອບທຸລະກິດໃນໂລກອອນລາຍປັດຈຸບັນນີ້. ສະນັ້ນເນາະ, ຢ່າລືມນຳເອົາສາມຢ່າງນີ້ເພື່ອໄປປະກອບໃນການເລີ່ມຕົ້ນທຸລະກິດຂອງເຈົ້າ, ໃນການດຳເນີນທຸລະກິດຂອງເຈົ້ານັ້ນໃຫ້ເຕີບໂຕ.